ໝູ່ເຈົ້າໄດ້ເຂົ້າກິນກັບເຝີພີ່ນ້ອງ. ມື້ນີ້ຍາຍເຈີຍກິນເຂົ້າກັບແກງຫ້ວຍໄຂ່ເດ້. ຊິພາແກງຫ້ວຍໄຂ່ໃສ່ໜໍ່ໄມ້ສົ້ມເນາະ. ຜູ້ເລີເຮັດແນວເລີມາເວົ້າສູ່ກັນຟັງ ແບ່ງປັນປະສົບປະການ. ຍາຍເຈີຍຄ້າງໝໍ້ຂຶ້ນ ແລ້ວກໍຕຳແຈ່ວໃສ່ ໃສ່ແຈ່ວໝາກພິກຫ້າໜ່ວຍ ໃສ່ຫົວຫອມຫັ້ນເຈັດຫົວ. ຕຳເປັນຫຍັງຄືໃສ່ຫົວຫອມ? ໃຫ້ເພີ່ມຄວາມຫວານ. ເຮົາກໍເອົາມາລ້າງໃຫ້ລຽບຮ້ອຍຫ້ວຍໄຂ່. ບັດນີ້ອັນບີມັນນະເອົາອອກເດີພີ່ນ້ອງ ມັນຂົມເດ້ ຄັນບໍ່ເອົາອອກຫັ້ນນະ ບີໄກ່ນີ້ຂົມໆ ພີ່ນ້ອງ. ທຳຄວາມສະອາດໃຫ້ລຽບຮ້ອຍ ລຽບຮ້ອຍສ່ຳໃດຍາຍເຈີຍ? ສ່ຳວ່າເຮົາວ່າມັນສະອາດພຸ້ນລະພີ່ນ້ອງ. ເຮັດໄປເລື້ອຍໆ ບັດນີ້ໝໍ້ ຄ້າງໝໍ້ໄດ້ທີ່ ແລ້ວກະໝໍ້ຮ້ອນວຶດໆ ແລ້ວກະເອົາໜໍ່ໄມ້ສົ້ມໄປໃສ່ພີ່ນ້ອງ. ເອົາໜໍ່ໄມ້ສົ້ມໄປໃສ່ ເຮົາກໍມາຟັກໄກ່ ຟັກໄກ່ທີ່ເຮົາຕຽມເຮົາແຕ່ງໄວ້ນີ້ລະ ຫ້ວຍໄກ່. ປົກກະຕິໜໍ່ໄມ້ສົ້ມນີ້ຍາຍເຈີຍແກງ ຍາຍເຈີຍຊິໂຄ່ ແຕ່ວ່າມື້ນີ້ມັນໂຄ່ໃສ່ໄກ່ບໍ່ໄດ້ພີ່ນ້ອງ ຢ້ານຫ້ວຍໄຂ່ມັນແຕກ ກໍເລີຍຄ້າງໝໍ້ໃຫ້ໄດ້ທີ່ ເອົາໜໍ່ໄມ້ສົ້ມລົງໄປ ແລ້ວກໍເລີຍມາແຕ່ງຫ້ວຍໄຂ່ ແລ້ວກໍເອົາຫ້ວຍໄຂ່ລົງໄປ ຢ້ານມັນແຕກຫັ້ນນະພີ່ນ້ອງ ບໍ່ແມ່ນຫຍັງເດ້. ຖາມວ່າເຮັດແນວກິນນີ້ມີຖືກມີຜິດບໍ່ຍາຍເຈີຍ? ບໍ່ມີຖືກມີຜິດ ເຮັດເອົາທີ່ເຮົາສະດວກເລີຍ ສະບາຍໃຈກໍຊັດລົງໄປເລີຍ. ໝໍ້ຮ້ອນໄດ້ທີ່ລະພີ່ນ້ອງ ໃຫ້ມັນຟົດກ່ອນເດີພີ່ນ້ອງ ມັນຟົດອຸບໆໆໆສາກ່ອນ ເຮົາຈັ່ງເອົາໄກ່ໄປໃສ່ ແລ້ວກໍປິດຝາ ຢ່າໄປຕ້ອງ. 15 ເຖິງ 20 ນາທີຜ່ານໄປ ມັນສຸກແລ້ວກໍເອົາມາຊິມ ເພາະວ່າແກງໜໍ່ໄມ້ສົ້ມນະ ເຮົາບໍ່ຕ້ອງໄປປຸງເຄິ່ງເດີພີ່ນ້ອງ ໄດ້ໃສ່ຜົງຊູລົງໄປ ເພາະວ່າໜໍ່ໄມ້ສົ້ມມັນເຄັມມັນຫຍັງຢູ່ແລ້ວ. ສຸກລຽບຮ້ອຍ ມາຊິມເບິ່ງມັນຂາດຫຍັງ ເຮົາຍັງເອົາໃສ່ ມັນບໍ່ຄືແກງອ່ອມທົ່ວໄປ. ຫອມຜັກຊີ ຜັກຫອມປ້ອມໃສ່ລົງໄປ ຂະຫຼົ່ນ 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 ເບິ່ງແດ່ພີ່ນ້ອງ ເປັນຕາແຊບ ຕາແຊບ ຫ້ວຍໄຂ່ນະພີ່ນ້ອງ. ເວົ້າໄປນຳກໍກືນນ້ຳລາຍໄປນຳລະພີ່ນ້ອງເອີຍ ເປັນເຜີຫິວເຂົ້າລະເນາະ. ກິນ ບາດນີ້ແກງສຸກລຽບຮ້ອຍກໍເອົາມາຕັກລະພີ່ນ້ອງ ຕັກລະສົດນ້ຳໂກກໆ ຜູ້ໃດເພິ່ນວ່າ ຄັນເຮົາແກງເຜັດລະມັນຊິແຊບມາໂຮກໜໍ່ໄມ້ສົ້ມນະ ມັນບໍ່ຄືເຮົາແກງອ່ອມແນວອື່ນ. ເອົາເຕີມນ້ຳລົງໄປນຳ ໄປກິນເຂົ້າເດີບາດນີ້ພີ່ນ້ອງ. ປານນະ ປຸ້ຍ ຕາແຊບຄັກເດ້. ເວົ້າມາກໍນ້ຳລາຍເຫ ວ່າຊິຄຸຍຫ້ວຍໄຂ່ໃຫ້ໝູ່ເບິ່ງພີ່ນ້ອງ ມັນຮ້ອນໂພດ. ຈ້ຳນ້ຳຊະກ່ອນ. ເຈົ້າວ່າຄືຍາຍເຈີຍບໍ່ພີ່ນ້ອງ? ກິນຫຍັງກະແຊບ ຄັນມັນຫິວ ຫິວໆມາແຊບເບິດ. ພໍ່ແມ່ເພິ່ນວ່າແກງເຮັດຫຼາຍໆເດີລູກເອີຍ ເຫຼີກິນຈັ່ງວ່າອີ່ມ. ເພິ່ນວ່າຄັນມັນບໍ່ເຫຼີກິນມັນກະບໍ່ອີ່ມ ເພາະວ່າອາຫານເປັນສິ່ງສຳຄັນຕໍ່ຮ່າງກາຍເນາະພີ່ນ້ອງເນາະ. ຄັນເຮົາກິນເຂົ້າບໍ່ອີ່ມນີ້ກະເຮັດວຽກກະບໍ່ໄດ້ແຮງເດ້ ເປັນເມື່ອຍໆລ້າໆ. ຄັນເຮົາກິນອີ່ມລະເຮັດວຽກກະໄດ້ແຮງພຸ້ນແຫຼ້ວ. ວ່າຊິຄຸຍໃຫ້ໝູ່ເບິ່ງ ມັນບັດຮ້ອນໂພດ ຫ້ວຍໄຂ່ກະໄດ້ພີ່ນ້ອງເອີຍ. ຈ້ຳນ້ຳມັນສາກ່ອນແລ້ວຄ່ອຍສົດ ວ່າຊັ້ນ. ມັນຈະເປັນມັນໆແຊບໆ.